ປັດຈຸບັນນີ້ເຈົ້າໜ້າທີ່ລາວໄດ້ເປີດປະຕິບັດການພິເສດຄັ້ງໃຫຍ່ເລີຍພີ່ນ້ອງ. ຊາວຕ່າງຊາດຖືກຈັບກຸມພຽບ. ໜຶ່ງໃນຫັ້ນມີຊາວຈີນຫຼວງຫຼາຍກວ່າໝູ່, ຕໍ່ມາແມ່ນຊາວໄທ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ປັດຈຸບັນນີ້ຖືວ່າເຈົ້າໜ້າທີ່ລາວເລີ່ມປະຕິບັດການພິເສດຄັ້ງໃຫຍ່ພີ່ນ້ອງ. ເຮົາຈະເຫັນຢູ່ໃນໂລກສື່ອອນລາຍ ຫຼືວ່າໃນໂລກໂຊຊຽວເນາະ. ຖືວ່າປັດຈຸບັນນີ້ເຈົ້າໜ້າທີ່ລາວນີ້ຖືວ່າເປັນໜ້າປະທັບໃຈ, ຖືວ່າໂຊຜົນງານໃຫ້ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດ ກໍຄືທົ່ວໂລກໄດ້ເຫັນເນາະວ່າ ເຈົ້າໜ້າທີ່ລາວນີ້ກໍບໍ່ນ້ອຍໜ້າ ແລະກໍບໍ່ທຳມະດາ, ເຮັດແທ້ທຳຈິງພີ່ນ້ອງ. ໃຫ້ສົມ ແລະກໍບໍ່ໃຫ້ເປັນຄຳທີ່ຖືກວິຈານວ່າ ເຈົ້າໜ້າທີ່ລາວບໍ່ເຮັດຫຍັງ, ເຈົ້າໜ້າທີ່ລາວບໍ່ມີຄວາມສາມາດຕ່າງໆເນາະ. ກໍຖືວ່າປັດຈຸບັນນີ້ເຮົາເຫັນແລ້ວທຸກຄົນດີອົກດີໃຈທີ່ສຸດເນາະ ທີ່ເຈົ້າໜ້າທີ່ລາວໄດ້ອອກມາເຮັດວຽກໜ້າທີ່ຂອງຕົນເອງພີ່ນ້ອງ. ມື້ນີ້ຂ້າພະເຈົ້າຂໍສະຫຼຸບຕົວເລກເນາະ, ຂໍສະຫຼຸບຕົວເລກທີ່ຊາວຕ່າງຊາດຖືກຈັບກຸມຢູ່ພາຍໃນເດືອນ 7 ນີ້ເນາະ, ພາຍໃນເດືອນ 7 2026 ນີ້ເນາະ, ວ່າມີຊາດໃດແດ່ເນາະ ແລ້ວແຕ່ລະຊາດນັ້ນມີຈຳນວນເທົ່າໃດ, ແຕ່ລະຊາດຫັ້ນຖືກຈັບກຸມໃນຂໍ້ຫາອັນໃດເນາະພີ່ນ້ອງ. ຂ້າພະເຈົ້າຈະຍົກຕົວເລກ ແລ້ວກໍສະຫຼຸບພາຍໃນເດືອນ 7 2026 ນີ້ພີ່ນ້ອງ. ສະເພາະເດືອນອື່ນຂ້າພະເຈົ້າບໍ່ໄດ້ສະຫຼຸບເນາະ, ບໍ່ໄດ້ສັງລວມຕົວເລກ. ແຕ່ວ່າຖ້າວ່າຕົວເລກຕ່າງໆຜິດພາດປະການໃດເນາະ, ຂ້າພະເຈົ້າຂໍໂທດຂໍອະໄພນຳທຸກໆຄົນເດີ, ເພາະວ່າເຮົາຈະໄດ້ຂ່າວຈາກສື່ຄວາມສະຫງົບເນາະ, ປ້ອງກັນຄວາມສະຫງົບ ສປປ ລາວ ນີ້ແຫຼະ. ບາງທີນີ້ແຕ່ລະຄົນຈະໄດ້ຂໍ້ມູນຕ່າງເນາະ, ຂ້າພະເຈົ້າກໍຂໍໂທດນຳທຸກຄົນເນາະ. ສະເພາະໃນເດືອນ 7 2026 ນີ້ພີ່ນ້ອງ, ຊາດໃດແດ່ທີ່ຖືກເຈົ້າໜ້າທີ່ລາວຈັບກຸມເນາະ, ໜຶ່ງກໍຄືຊາວຈີນພີ່ນ້ອງ. ຖືວ່າຊາວຈີນນີ້ຖືກຈັບກຸມຫຼາຍທີ່ສຸດໃນຄະດີແກັງສະແກມເມີພີ່ນ້ອງ, ຖືວ່າຄະດີຫຼອກລວງທາງໂທລະຄົມ ທາງສື່ສານພີ່ນ້ອງເນາະ. ເຂົາເຈົ້າຈະເຂົ້າມາພັກຢູ່ຕາມໂຮງແຮມພີ່ນ້ອງ, ຕາມເຮືອນພັກ, ຕາມເຮືອນບຸກຄົນ ຫຼືວ່າສະຖານທີ່ຕ່າງໆ ທີ່ເອື້ອອຳນວຍຄວາມສະດວກໃຫ້ແກ່ເຂົາເຈົ້າເນາະ. ອຸປະກອນທັງໝົດກໍຈະມີທັງໂທລະສັບພີ່ນ້ອງ, ແລ້ວກະຄອມພິວເຕີ, ໂນ້ດບຸກ ແລະການເຄື່ອງສື່ສານຕ່າງໆເນາະ, ພ້ອມດ້ວຍພາຫະນະອີກເດ້ພີ່ນ້ອງ. ຖືວ່າຊາວຈີນໃນເດືອນ 7 ນີ້ຖືກຈັບກຸມທັງໝົດ 280 ຄົນໃນທົ່ວປະເທດພີ່ນ້ອງ, ຖືວ່າຫຼາຍສົມຄວນເນາະ. ອັນດັບທີສອງກໍຄືຊາວໄທພີ່ນ້ອງ, ບ້ານໃກ້ເຮືອນຄຽງເຮົານີ້ແຫຼະເນາະ. ສະເພາະຊາວໄທເຂົ້າມານີ້ ເຂົາເຈົ້າຈະເຂົ້າມາເປັນແອດມິນເວັບການພະນັນອອນລາຍພີ່ນ້ອງ. ຖືວ່າເປັນຄະດີທີ່ຕ້ອງຫ້າມຄືກັນ ເລື່ອງການພະນັນພີ່ນ້ອງ, ຜິດກັບກົດລະບຽບ, ຜິດກັບກົດໝາຍຂອງ ສປປ ລາວ ໃນມາດຕາ 141 ພີ່ນ້ອງ, ໃນສະຖານະການພະນັນທີ່ຕ້ອງຫ້າມນີ້ພີ່ນ້ອງ. ກໍຖືວ່າບໍ່ມົ້ມຈາກເຈົ້າໜ້າທີ່ລາວຈັບກຸມຈົນໄດ້ສອງຄັ້ງ, ຄັ້ງໜຶ່ງກໍ 20 ຄົນ, ຄັ້ງທີສອງນີ້ກໍ 42 ຄົນຖືກຈັບກຸມ ແລ້ວກໍສົ່ງຕົວຄືນໃຫ້ກັບທາງເຈົ້າໜ້າທີ່ຝ່າຍໄທ ເພື່ອໄປດຳເນີນຄະດີຕາມລະບຽບກົດໝາຍຂອງບ້ານເມືອງເຂົາເຈົ້າພີ່ນ້ອງເນາະ. ອັນດັບທີສາມ ມາໄກພີ່ນ້ອງ, ມາໄກພໍສົມຄວນ, ມາຈາກປະເທດແຖ ຖວທະວີບອາຟຣິການີ້ພີ່ນ້ອງ ກໍຄືປະເທດອູກັນດາ. ຊາວອູກັນດາກໍຄືປະເທດທີ່ຜິວດຳພີ່ນ້ອງ ຄົນຜິວດຳເນາະ ຖືວ່າມາໄກພໍສົມຄວນ. ຢູ່ໃນແກ້ງສະແກມເມີພີ່ນ້ອງ ຄະດີແກ້ງສະແກມເມີ ຖືວ່າຖືກເຈົ້າໜ້າທີ່ລາວຈັບກຸມໄປທັງໝົດ 61 ຄົນ ຫຼາຍເດ້ພີ່ນ້ອງເນາະ. ຖັດຈາກຊາວໄທ ຊາວໄທ 62 ຄົນ ຊາວອູກັນດານີ້ 61 ຄົນ ເຫັນບໍ່ພີ່ນ້ອງ? ຄືວ່າປະເທດລາວເຮົານີ້ເນື້ອຫອມທີ່ສຸດເລີຍເນາະ ຈະແມ່ນການລົງທຶນໃດໆ ກໍຖືວ່າຫຼາຍຊາດຫຼາຍປະເທດມອງເຫັນແລ້ວກໍເຂົ້າມາ ບາງຄົນກໍຖືກຫຼອກລວງເນາະ ເຂົ້າມາຢູ່ໃນແກ້ງດັ່ງກ່າວພີ່ນ້ອງ. ນີ້ກໍຖືວ່າໄດ້ຈັບກຸມໄປແລ້ວ ອັນດັບທີສີ່ເນາະພີ່ນ້ອງເນາະ ອັນດັບທີສີ່ກໍຄືຊາວມາເລເຊຍພີ່ນ້ອງ ບໍ່ໄກ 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 ຢູ່ແຖວອັນນ່າ ອາຊີເຮົານີ້ແຫຼະພີ່ນ້ອງເນາະ. ມາເລເຊຍກໍຖືວ່າຖືກຫຼອກລວງມາເປັນຢູ່ໃນກຸ່ມສະແກມເມີພີ່ນ້ອງ ຄະດີສະແກມເມີ ທັງໝົດ 36 ຄົນນີ້ພີ່ນ້ອງເດ້ ສະເພາະໃນເດືອນ 7 ນີ້ເນາະ ຖືວ່າຫຼາຍສົມຄວນ. ແລ້ວກະອັນດັບທີຫ້າພີ່ນ້ອງເນາະ ອັນດັບທີຫ້າກໍຄືມາໄກອີກພີ່ນ້ອງ ມາໄກພໍສົມຄວນ ມາຈາກປະເທດອາເມລິກາ ທະວີບອາເມລິກາພີ່ນ້ອງ ເປັນປະເທດທີ່ໂດ່ງດັງທາງດ້ານຟຸດບອນໂລກ ຟຸດບອນທົ່ວໄປເນາະ ຖືວ່າຟຸດບອນໂລກ ຖືວ່າເປັນປະເທດທີ່ໂດ່ງດັງສົມຄວນພີ່ນ້ອງ ປະເທດບຣາຊິວນີ້ ມາແຕ່ພຸ້ນກໍມີພີ່ນ້ອງເນາະ ຖືວ່າມາໄກພໍສົມຄວນ. ທັງໝົດທັງມວນກໍຖືວ່າຖືກຫຼອກລວງເຂົ້າມາຢູ່ໃນແກ້ງສະແກມເມີຄືກັນພີ່ນ້ອງເນາະ. ທັງໝົດຊາວບຣາຊິວນີ້ຄື 26 ຄົນພີ່ນ້ອງເນາະ ຖືກຈັບກຸມໄປແລ້ວ. ອັນດັບຕໍ່ມາກໍຄືບ້ານໃກ້ເຮືອນຄຽງຂອງເຮົາພີ່ນ້ອງເນາະ ຊາວຫວຽດນາມ ທີ່ວ່າເຂົ້າມາຢູ່ໃນແກ້ງສະແກມເມີພີ່ນ້ອງ ຈຳນວນຄົນທີ່ຖືກຈັບກຸມທັງໝົດ 14 ຄົນເນາະ. ແລ້ວກໍຍັງມີຫຼາຍປະເທດພີ່ນ້ອງ ຂ້າພະເຈົ້າຈະອ່ານເນາະ ໜ້ອຍໜຶ່ງເນາະ ກໍຄືມາໄກອີກກໍຄືປະເທດເຄນຢາ ມາຈາກປະເທດໃນທະວີບອາຟຣິກາເນາະ. ເຄນຢານີ້ຈະມີຢູ່ 12 ຄົນເນາະ ແລ້ວກໍມີປະເທດມຽນມາໜຶ່ງຄົນ ປະເທດອູກັນດາອີກພີ່ນ້ອງ ປະເທດອູລຸກວາຍ ອູລຸກວາຍກໍມາພີ່ນ້ອງໜຶ່ງຄົນ ແລ້ວກໍມີປະເທດປາກິສະຖານ ແລະ ສຸດທ້າຍກໍປະເທດແຄເມຣູເນາະ ແຄເມຣູມາຈາກທະວີບອາຟຣິກາພີ່ນ້ອງ. ໂອ້ ຖືວ່າມາໄກພໍສົມຄວນເນາະ ຖືວ່າປະເທດລາວເຮົານີ້ ໂອ້ ເນື້ອຫອມ. ບາງຄົນຄິດວ່າຊ່ວງນັ້ນນະ ທີ່ເຂົ້າມາ ຄິດວ່າປະເທດລາວຂອງເຮົານີ້ ເຈົ້າໜ້າທີ່ລາວບໍ່ເຮັດວຽກ ເຈົ້າໜ້າທີ່ລາວບໍ່ມີນ້ຳຢາຫຍັງເນາະ ກໍເຂົ້າມາຢ່າງເປີດແປນບາງຄົນເນາະ. ສຸດທ້າຍມາກໍບໍ່ມົມພີ່ນ້ອງ ໄປໃສບໍ່ໄດ້. ຖ້າວ່າເຈົ້າໜ້າທີ່ລາວລົງມືເຮັດ ກໍຖືວ່າໄປບໍ່ມົມອີ່ຫຼີເນາະ. ຊ່ວງນີ້ຖືວ່າເຈົ້າໜ້າທີ່ລາວໄດ້ໂຊຜົນງານອີ່ຫຼີເນາະ ມາໄດ້ແຕ່ອອກບໍ່ໄດ້ພີ່ນ້ອງເນາະ ອອກໄດ້ໂດຍການຖືກຈັບກຸມຢ່າງດຽວເນາະ ພີ່ນ້ອງເນາະ. ລວມທັງໝົດທີ່ຖືກຈັບກຸມໃນຄັ້ງນີ້ໃນເດືອນ 7 ນີ້ 496 ຄົນພີ່ນ້ອງ ແຕ່ວ່າຍັງມີອີກ 10 ຄົນຖືກຈັບກຸມ ນັ້ນກໍຄືຊາວລາວນີ້ພີ່ນ້ອງ ຊາວລາວເດ້ຢູ່ໃນປະເທດ ທີ່ວ່າຕົກຢູ່ໃນແກ້ງສະແກມເມີ ກໍຖືກເຈົ້າໜ້າທີ່ລາວຈັບກຸມໄປແລ້ວ. ສະແດງວ່າລວມທັງໝົດໃນສອງຄະດີນີ້ພີ່ນ້ອງ ໃນສອງຄະດີ ຄະດີແກ້ງສະແກມເມີຫຼອກລວງທາງໂທລະຄົມເນາະ ທາງສື່ສານ ແລະ ຄະດີແອດມິນເວັບການພະນັນອອນລາຍ ລວມທັງໝົດ 506 ຄົນພີ່ນ້ອງ ສະເພາະໃນເດືອນ 7 ນີ້ພີ່ນ້ອງ ແຕ່ອາດຈະຍັງມີຢູ່ເນາະ ແຕ່ວ່າຫຼາຍພໍສົມຄວນ. ສະນັ້ນ ປັດຈຸບັນນີ້ ທາງເຈົ້າໜ້າທີ່ລາວນີ້ໄດ້ອອກ ແຈ້ງເຕືອນເນາະ ແຈ້ງເຕືອນເຖິງພາກສ່ວນໂຮງແຮມ, ເຮືອນພັກ, ຮ້ານອາຫານ ຫຼືວ່າທີ່ພັກຕ່າງໆ ຖືວ່າຫ້າມເປີດຮັບ ຖືວ່າສວຍໂອກາດຮັບພວກດັ່ງກ່າວນີ້ເຂົ້າມາເຄື່ອນໄຫວໃນທາງບໍ່ດີເນາະ. ເພາະວ່າພວກດັ່ງກ່າວນີ້ອາໄສແຕ່ປະເພດນີ້ພີ່ນ້ອງ ເຮືອນເຊົ່າ, ໂຮງແຮມ, ເຮືອນພັກຕ່າງໆ ແລ້ວກະອາພາດເມັນ ຫຼືວ່າທີ່ຢູ່ຕ່າງໆເນາະ. ຖ້າວ່າຄົນລາວເຮົານີ້ບໍ່ອຳນວຍຄວາມສະດວກໃຫ້ເຂົາເຈົ້າ, ເຂົາເຈົ້າກໍບໍ່ມີທີ່ຢູ່, ເຂົາເຈົ້າກໍບໍ່ມີບ່ອນທຳກິດຈະການດັ່ງກ່າວນີ້ໄດ້ພີ່ນ້ອງ. ສະນັ້ນແລ້ວ ທາງເຈົ້າໜ້າທີ່ຈຶ່ງແຈ້ງເຕືອນເນາະ ຖ້າວ່າຜູ້ໃດຍັງລະເມີດຕໍ່ໄປນີ້ນະ ໃຫ້ຄວາມສະດວກໃຫ້ກັບກຸ່ມແກັງດັ່ງກ່າວ, ໃຫ້ຄວາມຮ່ວມມື ໃຫ້ການຊຸກຊ້ອນພວກເຂົາເຈົ້ານີ້, ຖ້າວ່າເຈົ້າໜ້າທີ່ຮູ້ເຫັນ ໄດ້ຖືກຈັບຕົວອີ່ຫຼີພີ່ນ້ອງ, ຈະຖືກຈັບຕົວເອົາໄປລົງໂທດ ແລະ ຖືກປັບໃໝຢ່າງຈິງຈັງອີ່ຫຼີພີ່ນ້ອງ. ສະນັ້ນແຫຼະ ເພິ່ນຈຶ່ງຂໍແຈ້ງໃຫ້ທຸກຄົນເນາະ, ບໍ່ວ່າແຕ່ທາງເຈົ້າຂອງໂຮງແຮມ, ເຈົ້າຂອງຣີສອດ ຫຼືວ່າເຮືອນພັກຕ່າງໆ, ເຮົາຄົນລາວທຸກຄົນກໍຄວນຮູ້ ຄວນມີສະຕິນຳກັນພີ່ນ້ອງເນາະ. ຖ້າວ່າຮູ້ເຫັນຂະບວນດັ່ງກ່າວ ກໍຄວນແຈ້ງໃຫ້ເຈົ້າໜ້າທີ່ຮັບຊາບໂດຍໄວພີ່ນ້ອງເນາະ, ເພື່ອບໍ່ຢາກໃຫ້ມີຄະດີຕ່າງໆ, ບໍ່ຢາກໃຫ້ມີບັນຫາຕ່າງໆທີ່ເກີດຂຶ້ນ, ເອີ້ນວ່າໄພສັງຄົມຢູ່ໃນ ສປປ ລາວ ເຮົາເນາະ, ເພາະວ່າມັນຈະເປັນພາບພົດທີ່ບໍ່ດີໃຫ້ກັບຊາວໂລກ. ສະນັ້ນແຫຼະ ຈຶ່ງຢາກໃຫ້ທຸກຄົນມີສະຕິ ແລະ ໃຫ້ຮ່ວມມືກັບເຈົ້າໜ້າທີ່ເນາະພີ່ນ້ອງເນາະ. ສະນັ້ນແລ້ວ ຂ້າພະເຈົ້າຂໍຍົກຕົວເລກສ່ຳນີ້ ພຽງສ່ຳນີ້ມາໃຫ້ພີ່ນ້ອງຮັບຊົມເນາະ. ຖ້າວ່າຜິດປະການໃດ ຂ້າພະເຈົ້າກໍຂໍໂທດຂໍອະໄພນຳທຸກຄົນເດີ. ອັນນີ້ຂ້າພະເຈົ້າສັງລວມຢູ່ໃນສື່ຂອງຄວາມສະຫງົບລາວພີ່ນ້ອງເນາະ. ຖ້າວ່າຜິດພາດຄາດເຄື່ອນອັນໃດກໍຂໍໂທດນຳທຸກຄົນ. ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອ້າຍນຶກພາຊົມໄດ້ເດີພີ່ນ້ອງເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເນາະ. ຂໍຂອບໃຈ.